ສະບາຍດີ, ມື້ນີ້ກະຊິພາມາຊົມວິວທຳມະຊາດບ້ານເຮົາເນາະ. ນີ້ກະແມ່ນພັນລະເມຍທີ່ຍ່າງໄປກ່ອນໜ້າ, ອັນນີ້ກະນ້ອງເມຍກຳລັງຍ່າງໄປ. ເປົ້າໝາຍກະຄືຊິໄປເບິ່ງສວນຢາງ. ທາງກະຊິມື່ນໜ້ອຍໜຶ່ງ ເພາະວ່າຊ່ວງນັ້ນເປັນຊ່ວງທີ່ຝົນຕົກ. ຄລິບນີ້ຖ່າຍໄວ້ຕັ້ງແຕ່ຊ່ວງເຮັດນາພຸ້ນເດີ້ ຫາກະໄດ້ເອົາລົງເນາະ ເພາະບໍ່ຄ່ອຍມີເວລາເດ້. ອັນນີ້ກະຫົນທາງທີ່ຄຸ້ນເຄີຍເລີຍ ເພາະວ່າຕອນໄປບ້ານເມຍແລກໆ ກະໄດ້ໄປເຮັດນາທາງນີ້ ເຮັດນາຂອງຄົນອື່ນ ທັງໆທີ່ນາຕົວເອງກະມີແລ້ວ ແຕ່ວ່າປີນັ້ນຫັ້ນພໍ່ເຖົ້າພາໄປເຮັດນາຂອງຄົນອື່ນ ກະເລີຍວ່າຈື່ທາງນີ້ໄດ້. ຕອນນັ້ນລູກກະຍັງບໍ່ທັນມີວ່າຊັ້ນຊະ ໃໝ່ໆເລີຍ ຊ່ວງອັນປີ 2018 19 ນີ້ແຫຼະ. ນີ້ ອັນນີ້ກະໃກ້ຊິຮອດນາທີ່ເຄີຍເຮັດນະ. ເປັນຈັ່ງໃດກະໄປເບິ່ງນຳກັນ. ນີ້ ເຫັນບໍ່ ຫົນທາງໂຄດເປື້ອນເລີຍ. ນີ້ ມາຮອດຈຸດໝາຍປາຍທາງແລ້ວ. ອັນນີ້ກະແມ່ນສວນຢາງຂອງພໍ່ເຖົ້າ ຫາກະປູກໄດ້ຊິເຂົ້າ 2 ປີລະ. ອັນນີ້ກະຊູມໃຫ້ເບິ່ງພູເຂົາ ນີ້ ສວນຢາງ ຖືວ່າຖ້າທຽບໃສ່ບ້ານເຮົາກະຖືວ່າໂອເຄຢູ່ເດ້. ອັນນີ້ແມ່ນໄຮ່ນາຕາກ້າຂອງຊາວບ້ານເນາະ ເຫັນແລ້ວຄິດຮອດບ້ານກັບບາດເລີຍ. ນີ້ ອັນນີ້ຄືສວນຢາງ ປູກໄດ້ປີປາຍ ຖືວ່າ ໂອ້ ຂຶ້ນສູງຫຼາຍນະ. ເມຍກັບນ້ອງເມຍກຳລັງ ນີ້ ອັນນີ້ຄືກັນຫາເນາະ ກັບໄປຮອດຖຽງນາກະວ່າຊິເອົາໄປແກງຈັກໜ້ອຍ. ໜໍ່ແບບນີ້ແຊບ ແຊບກວ່າໜໍ່ ມັນເປັນໜໍ່ໃຫຍ່ໆຫັ້ນ ໂຕນີ້ແຊບກ່ອນເລີຍ ເພາະມັນເປັນໜໍ່ນ້ອຍໆແບບນີ້. ເອົາແບບນີ້ໄປແກງໃສ່ເຂົ້າເບືອໜ້ອຍໜຶ່ງນີ້ ໂອ້ ແຊບອີ່ຫຼີ. ນັ່ງເຫງົາ ຢືນເຫງົາເນາະ ຊຶ້ງຕະຫຼອດ. ອັນນີ້ກະຫາໜໍ່ໄປເລື້ອຍໆ. ຂ້ອຍເປັນຄົນໄປຫັກມາໃຫ້ເມຍ ສ່ວນເມຍກະເປັນຄົນປອກ ແລະໃສ່ຖົງ. ສ່ວນນ້ອງເມຍກະມາເກັບຊ່ວຍເນາະ ຫັກຖິ້ມ ຫັກຖິ້ມ ນ້ອງເມຍກະມາຖອນເອົາ. ນີ້ຄືໜໍ່ທີ່ຫາໄດ້ມື້ນີ້ ກະຖືວ່າໄດ້ຫຼາຍຢູ່. ມາຕໍ່ບາດນີ້ ມາຮອດນາປຸບກະມາລາດນາກ່ອນ. ບໍ່ໄດ້ຈັບລົດໄຖປະມານ 4 ປີ ປີທີ 5 ປີນີ້ ຕັ້ງແຕ່ເຮັດວຽກຢູ່ໂຮຢາລາວ ກະບໍ່ໄດ້ມາຊ່ວຍເລີຍ ມີແຕ່ພໍ່ເຖົ້າເປັນຄົນເຮັດ. ມາຈັບປີນີ້ຮູ້ສຶກວ່າມັນຢາກຕຶງໆເດ້. ນີ້ ອັນນີ້ກະຈັບ ເບິ່ງກັນໄຖ. ມື້ນັ້ນຫັ້ນໂຄດລຳບາກໃຈເລີຍ ບໍ່ແມ່ນຫຍັງດອກ ໂສ້ງຫັ້ນຢາກແກ້ຖິ້ມຊ້ຳ ຕ້ອງໄດ້ດຶງໂສ້ງຕະຫຼອດ. ຜູ້ໃດໄຖນາໜ້າຈະຮູ້ດີເນາະ ໄຖນາລາດນາ ໜ້າຈະຮູ້ດີວ່າ ຖ້າເຮົານຸ່ງໂສ້ງຍາວໄປ ແຕ່ວ່າໂສ້ງຫັ້ນບໍ່ຄັບບໍ່ ຫຼືວ່າມັນຍານລົງຕະຫຼອດແບບນີ້ນີ້ ໂຄດລຳຄານເລີຍ ຕ້ອງມາດຶງໂສ້ງຕະຫຼອດ. ຖ້າເປັນໄປໄດ້ກໍຢາກນຸ່ງແຕ່ກາງເກງພຸ້ນແຫຼະ ກາງເກງໃນພຸ້ນແຫຼະ ລາດນາມັນຈຶ່ງຄັກ ຍ່າງສະບາຍ. ອັນນີ້ກະຜົນງານ ບໍ່ໄດ້ເຮັດຫຼາຍປີ ບໍ່ໄດ້ລົງຫຼາຍປີ ຮູ້ສຶກວ່າມື້ນັ້ນຫັ້ນລົງໄປບໍ່ຮອດ 5 ນາທີ ຮູ້ສຶກວ່າອ່ອນເພຍ ເປ້ຍຮ້ອຍ ກະເລີຍວ່າໃຫ້ບັກແລມາຊ່ວຍ. ອັນນັ້ນກະຫຼານຄືກັນ ຜູ້ຢູ່ຄັນນາພຸ້ນ ໃຫ້ລາວມາຊ່ອຍ. ສ່ວນຫຼາຍກະໃຫ້ລາວຊ່ອຍ ເພາະວ່າຕົວເອງຫັ້ນບໍ່ໄດ້ເຮັດຫຼາຍປີແລ້ວ ຮູ້ສຶກວ່າເມື່ອຍເພຍ ດົນໆຈຶ່ງມາຈັບແບບນີ້ນະ. ຈັບກະລົດໄຖກະ ໂອ້ ພໍ່ເຖົ້າເພິ່ນວ່າໄດ້ໃຊ້ງານມາເປັນ 10 20 ປີແລ້ວ ຈະຮອດ 20 ປີແລ້ວບໍ ແຕ່ກະຍັງໂອເຄຢູ່. ມີແຕ່ວ່າພວກຄັນເລັ່ງບໍ ບ່ອນຈັບບໍ ມັນກະລຸຍຫ້ຽນຕາມການເວລາຂອງການນຳໃຊ້ເນາະ. ອັນນີ້ກະເຂົ້າໃຈຢູ່ 10 20 ປີຖືວ່າກຸ້ມເດ້. ຖ້າໄປຫາຊື້ ປັດຈຸບັນນີ້ມັນຍາກ ບໍ່ຄືເມື່ອກ່ອນ. ເຄື່ອງຈັກເມື່ອກ່ອນຍອມຮັບວ່າມັນດີອີ່ຫຼີ ບໍ່ວ່າຈະເປັນເຄື່ອງໂຮງສີບໍ ລົດໄຖບໍ ແບບນີ້ນະ ມັນດີ ຍອມຮັບວ່າມັນດີ. ອັນນີ້ກໍຖ່າຍໄປ ເບິ່ງໄປຍາວໆນຳກັນເດີພີ່ນ້ອງ. ຫຼັງຈາກນັ້ນກໍມາຢູ່ຖຽງນີ້ ອັນນີ້ກໍງົວ ວ້າ ຄືວ່າເປັນຕາປິ່ນແທ້ເນາະ ແຕ່ເສຍດາຍມັນຈ່ອຍໂພດ ບໍ່ມີຫຍ້າໃຫ້ກິນ ໂຄດຈ່ອຍເລີຍ ຈ່ອຍແທ້ຈ່ອຍວ່າ ໂອ້ຍ ເປັນຕາອີ່ຕົນເດ້. ເຫັນບໍ່ ເອີ້ນໃຫ້ມາກິນເກືອກໍບໍ່ມາ. ຖ້າແມ່ເຖົ້າລົງເອົາເຟືອງໄປໃຫ້ນີ້ ໂອ້ ພາກັນແລ່ນ. ບາດນີ້ກໍມາເບິ່ງ ອັນນີ້ພາກັນເຮັດຫຍັງນີ້ ເບິ່ງດູ ທີ່ບ້ານເຈົ້າເອີ້ນວ່າຫຍັງນີ້ ຂອງແຊບ ຂອງໂປດຕາມທຳມະຊາດລະໄດ໋ນີ້. ຢູ່ແຖວບ້ານຂ້ອຍ ແຖວຜົ້ງສາລີນະ ມັນຂຸດຍາກ. ຜົ້ງສາລີກໍບໍ່ໝາຍຄວາມວ່າທຸກເມືອງ ແລ້ວກໍທຸກບ້ານເນາະ ແຕ່ແຖວບ້ານຂ້ອຍ ແຖວເມືອງສຳພັນ ຂຸດຍາກອີ່ຫຼີ. ຈີນາຍຮູໜຶ່ງນີ້ ປ້າ ມັນບັກເລິກໆ ແຕ່ຢູ່ນີ້ ບ້ານເມຍນີ້ຫາງ່າຍ ຂຸດໄປບາດສອງບາດນີ້ ຂຸດແບບນີ້ຊື່ໆ ຂຸດໄປແປັບດຽວກໍເຈີອີກແຫຼະ ງ່າຍ. ຢູ່ນີ້ຖ້າມັນມີຮູຫຼາຍ ແບບວ່າມັນມີຂີ້ຄວາຍຫຼາຍນີ້ ເຮົາຂຸດຊົ່ວໂມງໜຶ່ງນີ້ໄດ້ຫຼາຍເຕີບ. ອັນນີ້ມື້ນັ້ນຂຸດແຕ່ບໍ່ຮອດຊົ່ວໂມງ ກໍໄດ້ພໍຄາບໄດ້ເດ້. ບາງໂຕກໍມີປີກແລ້ວ ບາງໂຕກໍຍັງບໍ່ທັນມີປີກເທື່ອ. ອັນນີ້ ໂຕນີ້ມັນມີປີກແລ້ວ ເຫັນບໍ່? ນີ້ ອັນນີ້ກໍມີຄືກັນ. ມື້ນັ້ນໂຕທີ່ມີປີກສ່ວນຫຼາຍແມ່ນໂຕຜູ້ ໂຕແມ່ມັນຍັງບໍ່ເຫັນມີ. ຖືວ່າຕຸ້ຍພີດີງາມ. ນີ້ ໂສມໜ້າກໍຕາມທີ່ເຫັນຫັ້ນລະ ໜ້າໜວດ. ອັນນີ້ມື້ນັ້ນໃຫ້ເມຍຖ່າຍ ນີ້ ມີຫຼາຍຄວາຍຂະໜາດ. ຫາໄປເລື້ອຍໆ ສະແດງວ່າແຖວນັ້ນກໍຍັງມີຢູ່. ນີ້ ນີ້ ເອົາເບິ່ງ ເບິ່ງ ເບິ່ງໄປຍາວໆນຳກັນພີ່ນ້ອງ. ຂຸດໄປ ຂຸດໄປ ໄດ້ອີກລະ ໃສ່ເກີບອີແຕະອີກ ໄດ້ຫຼາຍເຕີບມື້ນັ້ນ. ດຽວຈັກໜ້ອຍຊິໃຫ້ເບິ່ງນຳ. ນີ້ ນີ້ ສິ່ງທີ່ໄດ້ ອັນນີ້ຫາກໍຂຸດໄປບໍ່ຮອດຈັກນາທີໜຶ່ງ. ນີ້ ໂຕບັກໃຫຍ່ ເບິ່ງໄໝ ບ້ານເຈົ້າມີບໍ່ ມາເຮັດປົ່ນມາແຊບໄດ໋ນີ້. ນີ້ ໜ້າບານກະບາດເລີຍ ໄດ້ໂຕບັກໃຫຍ່ໆ ເພິ່ນຂຸດໄດ້ເທື່ອດຽວໜຶ່ງ. ນີ້ ອັນນີ້ຕາມທີ່ເຮົາຮູ້ກັນເນາະ ສ່ວນຫຼາຍຄົນບ້ານນອກຄອກນາໜ້າຈະຮູ້ຢູ່ວ່າ ອັນນີ້ແມ່ນຂີ້ຄວາຍຂອງໂຕຫຍັງ. ບໍ່ແມ່ນໂຕກຸດຈີເດ້ ບໍ່ແມ່ນໂຕຢູ່ ແມ່ນຫຍັງເກາະ ກອງຂີ້ຄວາຍເດ້. ອັນນີ້ແມ່ນໂຕຈີນາຍ ບ້ານຂ້ອຍເອີ້ນຈີນາຍ ແຕ່ບ້ານເມຍເອີ້ນແມງນາຍ. ຕອນໄປແລກໆກໍແປກໆຢູ່ ເອີ ແມ່ນຫຍັງເອີ້ນແມງນາຍ. ຫຼັງໆມາກໍຄຸ້ນເຄີຍກັບຄຳເວົ້າແລ້ວ. ຕອນນີ້ສ່ຳກັບວ່າສິງລ່າງລະ ເວົ້າ ພໍເວົ້າໄດ້ ແລ້ວກໍເວົ້າເປັນຄືກັນ. ຂຸດໄປ ຂຸດໄປ ໄປເບິ່ງໂຕນຳກັນ ມັນຈະຢູ່ຫັ້ນບໍ່? ນີ້ ຂຸດແບບນີ້ສະແດງວ່າໂຕມັນຢູ່ຫັ້ນລະ. ນີ້ ເຫັນບໍ່? ໂຕບັກໃຫຍ່ຕຸ້ຍພີໝົດ. ນີ້ ອອກມາອີກລະ. ໂອ້ຍ ຂາມັນຫຼຸດ. ຂຸດໄປເລື້ອຍໆ ເບິ່ງໄປຍາວໆນຳກັນ. ວ່າຊິເອົາລົງແຕ່ມື້ນັ້ນ ແຕ່ຍັງບໍ່ທັນໄດ້ເອົາລົງຊ້ຳ. ຜູ້ໃດຢູ່ໄກບ້ານໄກເມືອງ ຖ້າໄດ້ເຫັນຄລິບນີ້ ຫຼືວ່າໄດ້ເຫັນບັນຍາກາດແບບນີ້ ຂ້ອຍເຊື່ອວ່າຕ້ອງຄິດຮອດບ້ານຫຼາຍໆຄົນ. ເພາະວ່າຂ້ອຍມາເຮັດວຽກ ແລ້ວກັບໄປບ້ານເທື່ອໃດນີ້ ຄິດຮອດບ້ານ ເຫັນບັນຍາກາດ ຢາກກັບບ້ານເກີດ ແຕ່ວ່າຄືເວົ້າຫັ້ນແຫຼະ ກັບໄປຢູ່ພຸ້ນກໍຢາກມາຢູ່ພີ້ ມາຢູ່ພີ້ກໍຄິດຮອດຢູ່ພຸ້ນ ກໍເລີຍວ່າໄປໆມາໆຢູ່ນະ. ໂຕບັກໃຫຍ່ໆນີ້ ກັບແກ້ມມື້ແລງ ເບິ່ງໄປນຳກັນພີ່ນ້ອງ. ຂຸດແລ້ວກໍຖົມ ນີ້ ໂຕນີ້ ຂຸດແບບງ່າຍໆ ຄືວ່າງ່າຍແທ້ງ່າຍຫວາ. ຜູ້ໃດຢູ່ແຖວບ້ານນັ້ນ ມ່ວງຊຸມ ແຖວທ່າເຮືອ ຄົນແຖວທ່າເຮືອ ຫຼືວ່າວັງວຽງ ໜ້າຈະຮູ້ດີວ່າຈີນາຍແຖວບ້ານນັ້ນແຖວນັ້ນຂຸດງ່າຍສ່ຳໃດ ເພາະວ່າຢູ່ກາງທົ່ງນາບັກຫຼາຍໆ ຊ່ວງລະດູແລ້ງ ແບບຫຼັງຈາກກ່ຽວເຂົ້າກ່ຽວນ້ຳແລ້ວແລ້ວນະ ມັນຈະມີຫຼາຍຢູ່. ນີ້ ມັນຈະໂຕບັກໃຫຍ່ບັກຕຸ້ຍໆ. ປົ່ນມື້ແລງ ອັນນີ້ຄລິບທີ່ວ່າເອົາໄປໄວ້ແລ້ວ ແລ້ວກໍເອົາມາ ເອົາກັບມາອີກນີ້. ເຮີ້ຍ ມື້ນີ້ ບາດນີ້ລູກສາວກໍມາ ໃຫ້ມັນແລບຫຼິ້ນໃສ່ອີກ ລູກສາວຂີ້ດື້. ເບິ່ງໄປ ເບິ່ງໄປ. ໂຕນີ້ຈະມີບໍ່ ລູກວ່າແມ່ນບໍ່ ບໍ່ແມ່ນບໍ່ພໍ່ ວ່າຊັ້ນ. ມາ ຈະຂຸດໃຫ້ເບິ່ງ ຖ້າແມ່ນບໍ່ແມ່ນກໍພໍ່ຊິຂຸດໃຫ້ເບິ່ງ. ລູກກໍວ່າ ພໍ່ສູ້ໆເດີ ສູ້ໆເດີ ວ່າຊັ້ນ. ລູກສາວນີ້ຂີ້ດື້ໃຫຍ່. ດົນໆໄດ້ໄປເຫັນ ໄປຊຸດນີ້ຮູ້ສຶກວ່າໃຫຍ່ຂຶ້ນ ລູກສາວກໍໄດ້ ເກືອບບໍ່ໄດ້ເຫັນ ບໍ່ໄດ້ຢູ່ນຳຈົນຮອດປີແລ້ວ ຈຶ່ງໄດ້ໄປຫາ. ແຕ່ອີກບໍ່ດົນກໍຊິໄດ້ໜີປະອີກ ຍ້ອນຄວາມຈົນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ບໍ່ມີຜູ້ໃດດອກຢາກພັດພາກລູກ ຫຼືວ່າຄົນທີ່ຕົວເອງຮັກ ແຕ່ວ່າຄືດັ່ງທີ່ເຮົາຮູ້ກັນ ເຮົາຈົນເນາະ ເຮົາກໍຕ້ອງໄດ້ຫາທຸກວິທີທາງເພື່ອເອົາຊີວິດຢູ່ລອດ. ນີ້ ຮອບນີ້ລູກສາວມາຈັບຄຸໃຫ້ເອງ. ໂຕບັກໃຫຍ່ໆ ໃຫຍ່ອີ່ຫຼີ. ນີ້ ນີ້ ຢູ່ນີ້ກໍມີອີກ. ເອົາແບບງ່າຍໆ ເຫັນບໍ່? ບາດນີ້ ຫຼັງຈາກທີ່ຂ້ອຍຂຸດເມື່ອຍແລ້ວ ເອີ້ນເມຍມາຂຸດຊ່ອຍ. ເມຍຂຸດໄດ້ສອງສາມ ໂອ້ໂຫ ຮູ້ສຶກວ່າ ເອົ້າ ເມື່ອຍ ປ່ຽນໃໝ່ ວ່າຊັ້ນ. ໄດ້ຫຼາຍເຕີບ. ອັນນີ້ຄືບັນຍາກາດຂອງຂັງນະ. ໂອ້ ພາບນີ້ກໍປິ່ນໄປປິ່ນມາຢູ່. ນີ້ ອັນນີ້ຮອບສອງເດີ ຮອບສອງທີ່ໄປຂຸດ. ເຫັນບໍ່? ນີ້ ເມື່ອຍແລ້ວກໍມານັ່ງພັກຢູ່ຖຽງ. ສ່ວນແມ່ເຖົ້າກໍກຳລັງແຕ່ງກິນ. ສີມືແມ່ເຖົ້າ ແຊບກວ່າສີມືແມ່ເຖົ້າຄືຊິບໍ່ມີລະ. ອັນນີ້ກະນ້ອງກັບລຸງເນາະ ນັ່ງເຊົາຢູ່ຫັ້ນ ນ້ອງເມຍ. ອັນນີ້ກະລູກກັບອັນພໍ່ຕູ້ເພິ່ນ ພາກັນມານັ່ງພັກຜ່ອນ ກຽມກິນເຂົ້າກິນນ້ຳ. ຊິໃຫ້ເບິ່ງອີກເທື່ອໜຶ່ງ ຈີນາຍນີ້ ນີ້ ອັນນີ້ຮອບສອງເດີ. ນີ້ກໍຫຼາຍເຕີບໃດ໋ ປົ່ນມື້ແລງນີ້ແຊບສຸດແລ້ວ. ເບິ່ງນຳກັນ ມີແຕ່ໂຕບັກໃຫຍ່. ມາບາດນີ້ ນ້ອງບິວຕີ້ ເອົາ ແລບຫຼິ້ນຢູ່ຫັ້ນແຫຼະ ນາງຂີ້ດື້. ຊົງເສື້ອມີແຕ່ສີຊົມພູໝົດ ເອົາໂຕໃດກໍສີຊົມພູ ວ່າຊັ້ນ ສົມທີ່ເປັນຜູ້ຍິງ. ມາ ອັນນີ້ກັບເຂົ້ານີ້ ມີຫຼາຍໆຢ່າງກິນນຳກັນ. ນີ້ ນາງບູດເພິ່ນຍິ້ມແລ້ວບາດນີ້ ຍິ້ມອອກແລ້ວ. ກິນນຳກັນເດີພໍ່ແມ່ພີ່ນ້ອງ. ນີ້ ຢູ່ແຖວບ້ານກໍກິນແຕ່ສ່ຳນີ້ ແຕ່ຖ້າທຽບໃສ່ບ້ານເຮົາແມ່ນສ່ຳນີ້ບໍ່ອີ່ມ. ຍອມຮັບວ່າຢູ່ບ້ານເຂົາກັບຢູ່ບ້ານເຮົາມັນ ການກິນມັນແຕກຕ່າງກັນຢູ່ແລ້ວ. ລູກສາວວ່າຊິບໍ່ກິນວ່າຊັ້ນ. ຈາກນັ້ນກໍລົງໄປອາບນ້ຳ ໃນຊັກເຄື່ອງເອງອີກ. ປາດໂທ້ ຄວາມອ້ວນບໍ່ໃຫ້ເວົ້າ ນ້ຳໜັກຈົນຊິຮອດ 100 ໂລລະ. ຢາກຍ້ອນກັບໄປຊ່ວງນ້ຳໜັກ 50 ປາຍ 56 58 ເດ້. ຕອນນີ້ ໂອ້ໂຫ ເຄິ່ງໜຶ່ງເລີຍ. ມື້ນັ້ນຫັ້ນກິນເຂົ້າແລ້ວ ແລ້ວມັນຮ້ອນ ຮ້ອນກໍເລີຍວ່າລົງໄປອາບນ້ຳ. ຖາມເມຍວ່າມີປິງບໍ່? ຄັນມີປິງແລ້ວຊິບໍ່ລົງ. ຫຼັງຈາກນັ້ນກໍຖາມເມຍ ເມຍບອກວ່າບໍ່ມີ ກໍເລີຍ ຫວາຍ ເຂົ້າທາງໂລດແລ້ວ. ນີ້ ອາບນ້ຳເຢັນໆ ຫ້ວຍນ້ຳໂຕນີ້ເຢັນ ເຢັນອີ່ຫຼີ ສາຍນີ້ນະເຢັນ. ເປັນຊ່ວງທີ່ຝົນແດ່ ແລ້ວກໍບາດນີ້ນ້ຳກໍຈະໃຫຍ່. ໃສ່ສະບູຈັກເລັກນ້ອຍ ພໍໄດ້ຫອມ. ເບິ່ງໄປ ເບິ່ງໄປ ເບິ່ງໄປຕອນອາບນ້ຳນຳກັນນີ້ແຫຼະ. ຄິດຮອດຕອນຍາມນ້ອຍເດ້. ຊ່ວງຕອນຢູ່ບ້ານ ໄປຫາໜໍ່ບໍ່ ໄປຫາໜໍ່ຂົມບໍ່ ຫຼືວ່າຕັ້ງໃຈໄປຫຼິ້ນນ້ຳແບບນີ້ ຍັງຄິດຮອດຢູ່. ອາບນ້ຳຖູໆໄຖໆ ອັນນີ້ກໍເມຍເປັນຄົນຖ່າຍໃຫ້ ບອກໃຫ້ເມຍວ່າຖ່າຍຄລິບ ຖ່າຍຮູບໃຫ້ດູ ເມຍພັດຖ່າຍວິດີໂອໃຫ້ ກໍດີເລີຍ ເຂົ້າທາງໂຈໂລດເດ້. ເບິ່ງທ້ອງ ໂອ້ໂຫ ປັ້ນໄວ້ມາ 5 ເດືອນ ຕຸ້ຍ ຕຸ້ຍແຕ່ທ້ອງ. ຊີ້ໄປແມ່ນຫຍັງ ຊີ້ໄປວ່າມີບ່ອນເອົາໜໍ່ໄມ້ງ່າຍໆ ໃກ້ໆ ໜຶ່ງ ໄປເອົາກິນສະບາຍໆ ຢາກກິນໜໍ່ໄມ້ກໍມີ ແລ້ວກໍມີຕົ້ນມະກອກອີກ ໝາກດົກເອົາແທ້ເອົາວ່າ. ມື້ນັ້ນເກັບມາ ປາ ມາກິນ ຊ່ວງຮ້ອນໆ ແບບນີ້ ຈ້ຳແຈ່ວ ເຮັດແຈ່ວປາແດກບໍ ແບບນີ້ຄັກ. ຢູ່ທົ່ງນາ ຢູ່ໄຮ່ຢູ່ນາ ກິນຫຍັງກະແຊບ ຄືຄຳເຂົາເວົ້າອີ່ຫຼີ. ຫຼັງຈາກນັ້ນກໍກຽມເຂົ້າໄປອີກບາດໜຶ່ງ ເຢັນໆ. ຫຼັງຈາກນັ້ນກໍຮອດຢາກກັບບ້ານແລ້ວໃດ໋. ມື້ນັ້ນຫັ້ນສວຍ ບໍ່ແມ່ນຫຍັງດອກ ຕິດລົດທີ່ເອົາມາໄວ້ ຕິດລົດຮົ່ວ ແລ້ວບາດນີ້ໃຫ້ພໍ່ລຸງເພິ່ນໄປເອົາກົງສູບມາ ເອົາກົງສູບມາ ບາດນີ້ມາສູບແລ້ວມັນຮົ່ວ ບໍ່ໄດ້ເອົາອັນຕາບມາຫຍັງມາ ກໍເລີຍວ່າບອກ ອັນນີ້ຫຼານຊາຍເດີ ເອົາຕີນໄຖນີ້ແຫຼະໃສ່ໄປເລີຍ ບໍ່ໄດ້ສົນເລີຍ ເອົາຕີນໄຖ. ອັນນີ້ກໍຫາກໍຊື້ໃໝ່ໆ ບໍ່ໄດ້ບອກພໍ່ເຖົ້າເລີຍ ເພາະວ່າໄປນຳກັນແຕ່ສີ່ຫ້າຄົນ ມີພໍ່ລຸງ ນ້ອງ ແລ້ວກະຫຼານ ໃຫ້ຫຼານຂັບ ເພາະວ່າເສັ້ນທາງນີ້ຫຼານຊາຍຄຸ້ນເຄີຍດີ. ສຳລັບຂ້ອຍກໍບໍ່ປານໃດດອກ ເພາະວ່າອັນນີ້ຄັ້ງແລກເລີຍທີ່ໄປທາງນີ້ ບໍ່ຮູ້ເສັ້ນທາງຊ້ຳວ່າໄປທາງໃດ. ຫຼັງຈາກນັ້ນກໍໄປເຈີທຸລະກັນດານ ເຫັນບໍ່ນີ້ທາງ ເບິ່ງຄືວ່າບໍ່ລິ່ງ ແຕ່ວ່າຕົວຈິງແລ້ວມັນບັກລິ່ງໆເດ້ໂຕນີ້ ຂຶ້ນພູ ຂຶ້ນພູສູງ ນີ້ ເບິ່ງກໍຮູ້ ເບິ່ງບ່ອນໃດມີກ້ອນຫີນບັກໃຫຍ່ໆ ກໍປາປັນຂີ້ດິນອອກ. ພາກັນເບິ່ງນຳກັນ ເສັ້ນທາງບ້ານເຮົາເປັນແນວໃດ. ອັນນີ້ທາງກັບບ້ານໄດ໋ນີ້ ແຕ່ທົ່ງນາ ຈະໄປອອກທາງຫີນຫົວເສືອ ຈະຂ້າມຫ້ວຍນ້ຳກ່ອນ ແລ້ວກໍຈຶ່ງອອກຢູ່ຫີນຫົວເສືອ. ຜູ້ໃດຢູ່ແຖວຫີນຫົວເສືອກໍສາມາດມາຄອມເມັນ. ນີ້ຫົນທາງເບິ່ງໄໝ ຄ່ອຍລົງມາກ່ອນ. ອັນນີ້ໄປຕໍ່ບໍ່ໄດ້ແລ້ວ ຫຼານຊາຍເພິ່ນວ່າຕ້ອງໄປເອົາຕີນລົດມາແລ້ວ ບໍ່ຊັ້ນຕີນແທັກນີ້ຈະໃຊ້ການບໍ່ໄດ້ແລ້ວ. ຢູ່ນີ້ມາຄາອີກ ເອົາຄາແລ້ວກໍໃຫ້ນ້ອງເພິ່ນ ໃຫ້ພໍ່ລຸງເພິ່ນຊຸກໜ້ອຍໜຶ່ງ. ຫຼັງຈາກນັ້ນກໍມາໄວ້ຢູ່ນີ້ ແລ້ວມາປ່ຽນຕີນແທັກນີ້. ກ້ອນຫີນບັກຫຼາຍໆ ໄປຕໍ່ບໍ່ໄດ້ລະ ຖ້າໄປກໍຄືໝຸ່ນໝົດຕີນແທັກນະ. ຄົນທີ່ໃຊ້ຕີນແທັກ ຫຼືວ່າຄົນທີ່ດຳນາໄຖນາ ໜ້າຈະຮູ້ດີວ່າ ຖ້າຖືກກ້ອນຫີນຫຼາຍໆ ມັນຈະເປັນແນວໃດ. ຫຼັງຈາກນັ້ນກໍມືດຄ່ຳແລ້ວໃດ໋ນີ້ ເຫັນພໍ່ລຸງເພິ່ນໄປເອົາຕີນລົດ ແຕ່ວ່າບໍ່ເຫັນມາຈັກເທື່ອ ໃຫ້ຫຼານໄປຕາມມາ. ປໍ ຕີນບັກໃຫຍ່ໆ ແບກມາຜູ້ດຽວບັກໄກໆ ກໍເປັນຕາສົງສານຢູ່. ບາດນີ້ຫຼານໄປກັບສອງອ້າຍນ້ອງພາກັນແບກມາ. ບາດນີ້ພຸ້ນ ປານແບກຫຍັງນີ້ລະ ເຫັນບໍ່? ອັນນີ້ຄ່ຳແລ້ວນີ້ນະ. ຫຼັງຈາກນັ້ນກະມາປ່ຽນຕີນໄຖແລ້ວ ແລ້ວກໍໄປຕໍ່ ເຫັນບໍ່? ຫຼັງຈາກປ່ຽນແລ້ວກໍ ວ້າຍ ນຳລົດແລ້ວ ເຫັນບໍ່? ມັນມືດແລ້ວ ຈົນໄດ້ໄຕ້ໄຟສາຍ ໄດ້ຍ່ວງໄຟສາຍລະ. ອອກຈາກທົ່ງນາຕັ້ງແຕ່ 4 ໂມງ ແຕ່ວ່າເຈີບັນຫາຫຼາຍໆຢ່າງ ອຸປະສັກບັກຫຼາຍໆ ກໍເລີຍວ່າຈົນຄ່ຳ ໄປຮອດຢູ່ບ້ານກໍປະມານ 8 ໂມງ ເກືອບ 9 ໂມງພຸ້ນລະ ມື້ນັ້ນ.